ກຊອກຊ້ຳ. ໂອ້ໂຫ ແຕ່ບໍ່ລົງເດ້ນີ້. ແມ່ນ. ເອົາເລີຍ ໃຫ້ເຈົ້ານ້ອຍດຶງຊ່ອຍ. ສະບາຍດີ ແມ່ອອກ ພໍ່ອອກເນາະ. ມື້ນີ້ພາສາມະເນນ ຄູບາອາຈານໄປຕັດໄມ້ສັງໄຟ ເພື່ອໄປເຮັດບ່ອນຫ້າງບູລະນະທາສີກຸຕິ ກໍເລີຍໄດ້ໂອກາດ ມັນແດດແດ່ເນາະ ແມ່ອອກ ພໍ່ອອກເນາະ ມັນແດດແດ່ກໍເລີຍໄປແລ້ວບາດນີ້ເດ້ ພຸ້ນແຫຼະ ໄປຫາຂໍເອົາ ໂດຍທີ່ບໍ່ຮູ້ວ່າເຂົາຊິໃຫ້ຫຼືບໍ່ ນີ້ກໍໄປເອົາ ຫາແຜ່ໄມ້ສັງໄຟເດີ ສັດທາແມ່ອອກ ພໍ່ອອກເດີ ຜູ້ໃດມີກໍຖວາຍນຳກໍດີ ເພື່ອສ້າງບຸນສ້າງບາລະມີນຳກັນ ສ້າງບຸນສ້າງກຸສົນ. ພອນແມ່ອອກ ພໍ່ອອກ ສັດທາຍາດໂຍມເນາະ ມື້ນີ້ກໍໄດ້ມາຮອດຈຸດໝາຍປາຍທາງ ມາຂໍໄມ້ສັງໄຟ ສັດທາຍາດໂຍມ ກໍເລີຍໄດ້ມາເຈົ້າໜຶ່ງເພິ່ນຖວາຍ ເພິ່ນວ່າໃຫ້ເລືອກເອົາເລີຍ ກໍເລີຍເລືອກ ແລ້ວກໍມີໄມ້ສັງຄຳເດ້ ຊິເຮັດ ໄມ້ຫຍັງເກາະ ຮະ ໄມ້ໄທຄຳບໍ? ໂອ້ ໄມ້ສັງຄຳ ໄມ້ສັງໄຟ ສັງຄຳ ມີຄຳໂລດນະ ໃສ່ຄຳມາໂລດ. ແລ້ວກໍຂໍໂມທະນາສະພາບຕົນຍາດໂຍມແມ່ຕູ້ເພິ່ນເນາະ ເພິ່ນຖວາຍໝົດກໍເລີຍເດ້ ເພິ່ນຖວາຍນີ້. ເອົາໄປຕັດຫຍັງມານ້ອຍໆ ເພິ່ນວ່າ ໄປຕັດໜໍ່ໄມ້ບໍ່? ໂອ້ ນຶກວ່າຊິເອົາຕົວນັ້ນມາ ເພື່ອໄປເຮັດ ຫ້າງເຫຼັກ ຫ້າງໄມ້ ທາສີກຸຕິ ທີ່ກຳລັງບູລະນະໃນຕອນນີ້ ສັດທາຍາດໂຍມເນາະ ຫາຢືມຫຼັກລ້ານກໍຍັງບໍ່ທັນໄດ້ ກໍເລີຍເອົາອັນນີ້ມາກ່ອນ. ຂໍໂມທະນາບຸນແມ່ອອກ ພໍ່ອອກ ຕົນຍາດໂຍມທີ່ໄດ້ມາຖວາຍ ມາແບບບໍ່ໄດ້ນັດໝາຍເດ້ນີ້ ມາກໍມາຂໍນຳເພິ່ນເລີຍ ເພິ່ນເອົາໃຫ້ ສາທຸບຸນ ຕູ້ເພິ່ນເອົາມາໃຫ້. ໄອ້ເຈົ້ານ້ອຍ ດຶງໄປ ເຈົ້ານ້ອຍໄປ ອັດຈ້ວຍ. ມັດນຳດຽວແກ່ວະ ດຶງໄປ ວ່າ ດຶງຂຶ້ນ ດຶງຂຶ້ນ ກຳລັງ ໂອ້ ຫາກໍໄດ້ສອງລຳສອງເຫຼັ້ມເລີຍ ສັດທາຍາດໂຍມ ເຮຍລີເດີ ພານຳ ພາດຶງ ໂອເຄ ດຶງອີກ ມັນ ໂອ້ ດະຢູ່ເທິງພຸ້ນເດີ ໄປພ້ອມກັນ ພ້ອມກັນ. ກະເບື້ອງໜ້ອຍ ກະເບື້ອງຍາວໆ ໂອ້ ມັນຂັດດຽວອັນນີ້ ດຶງມາພີ້ ພີ້ ເຂົ້າໄປ ໂອ້ຍ ມັນຕັນດຽວແລ້ວດຶງໝົດແຮງແລ້ວ ໝໍນີ້ກໍຈັກມາໄປຈັ່ງ ເມຍຕົວອິງນີ້. ໂອເຄ ໄດ້ແລ້ວ. ໂອ້ ເອົາ ໂອ້ ຕອນນີ້ກໍເຮົາກໍກຳລັງດຶງ ຕັດມາແລ້ວກໍດຶງລົງມາ ໜຶ່ງ ສອງ ສາມ ໂອ້ໂຫ ແຕ່ບໍ່ລົງເດ້ນີ້. ແມ່ນ. ເອົາເລີຍ ໃຫ້ເຈົ້ານ້ອຍດຶງຊ່ອຍ ອັນນັ້ນ ພະລັງແຮງເຈົ້າ. ມັນບໍ່ລົງ ມັນຄືບໍ່ລົງເນາະ. ເອົ້າ ຄືວ່າ ໄປດຶງໃຫ້ມັນຖືກຮ່ອງມັນເດ້ ມັນຂັດດຽວຢູ່ເທິງ. ເອົາໄວ້ວະ ມັນບໍ່ລົງ. ມັນຖືກຮ່ອງ. ຂີ້ໝອກຫຼາຍ ບໍ່ໄດ້ ບໍ່ໄດ້. ຫຼັງຈາກຕັດໄມ້ແລ້ວກະມາເດີນ ຫຼືວ່າມາຍ່າງເບິ່ງບັນຍາກາດເນາະ ເບິ່ງບັນຍາກາດ. ເບິ່ງບັນຍາກາດແລ້ວ. ສະບາຍດີແມ່ອອກ ພໍ່ອອກເນາະ ຂໍໄມ້ສັງໄຟໄດ້ແລ້ວເຈົ້າໜຶ່ງ ອັນນີ້ເປັນເຈົ້າທີສອງ ຍ່າງຈົນທີ່ສຸດແລ້ວ ບໍ່ມີ ເບິດແລ້ວ ເຂົາຕັດຖິ້ມໝົດແລ້ວ. ກັບຄືນບາດນີ້ເມື່ອຍ ເມື່ອຍຫຼາຍ ເມື່ອຍຫຼາຍ. ໄດ້ເຫັນແຕ່ທິວທັດທຳມະຊາດນະ ສັດທາແມ່ອອກມາ ໂອ້ ຄວາມງາມ ດິນພໍ່ນະງາມເດ້. ອ້າວ ມື້ນີ້ກໍຊິໄດ້ກັບແລ້ວບາດນີ້ ກັບແລ້ວເດີແມ່ອອກເດີ. ໄປ ອັນນັ້ນໃສ່ເລີຍ ພວກນັ້ນນີ້ຊະ ເອົາກໍໄປທາງນີ້ເດີ. ບັນຍາກາດຍ່າງເມື່ອຍແລ້ວ. ເອີ ມາເບິ່ງບັນຍາກາດເນາະ ໜອງສະນີ້ ທິວທັດທຳມະຊາດ. ອີຫຍັງ ຫົງສາວ່າຊິກິນຜັກກະເສບເດ້ບໍ? ຮະ? ພຸ້ນຜັກກະເສບເນາະ. ນີ້ເບິ່ງນີ້ຄວາມງາມນີ້ ຢູ່ນີ້ຫັ້ນ ອ້າ ຄິດວ່າປາຄໍ່ວະ. ຢູ່ນີ້ໃນປ່ານີ້ບໍ່ອຶດເລີຍ ເຕັມຫຼາຍ. ຍັງຊິໄປມາເນາະ ມັນຮ້ອນແຮງເນາະ. ນີ້ຢູ່ນີ້ງາມນີ້ ບັນຍາກາດ ໂອ້ ທິວທັດ ຢູ່ນີ້ແປນແລ້ວຢູ່ນີ້ ໜອງສະນີ້ ເຂົາອະນາໄມເດ້ ສະອາດແລ້ວຢູ່ນີ້ຮະ. ເຈົ້າລອງໂດດເບິ່ງດູຮະ. ເອີຍ ມາບຸກຢູ່ນີ້ແຫຼະ. ໄປເດີ ໄປເດີ. ໂອ້ ຂຶ້ນພູຂຶ້ນຜາເນາະ. ແຕ່ເກົ່າລະເຮົາໄປກົກອັນນີ້ນີ້ ເອີ ເຮົາຍ່າງລົງກົກໃສ່ກະໂຕຖືກກະໂຕຕົ້ນໄຮນັ້ນນີ້ ເອີ. ປ້າ ໂຄດຄັກເລີຍບັນຍາກາດ. ສວນໄມ້ ອະໄລສວນໄມ້ ແຕ່ເມື່ອຍ ບໍ່ໄດ້ສວນໄມ້. ຖືວ່າໄດ້ມາແລ້ວເນາະ.